ກິດຈະກຳພົບປະມິດຕະພາບວຽກງານປ້ອງກັນຊາດເຂດຊາຍແດນ ລະຫວ່າງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ນີ້ ຢູ່ທີ່ດ່ານທ້ອງຖິ່ນນ້ຳອອນ ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ດ່ານແທ່ງທຸຍ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານພົນເອກ ຄຳລ້ຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຝ່າຍຫວຽດນາມ ນຳໂດຍທ່ານພົນເອກ ຟາມ ວັນຢາງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ. ສຳລັບແຂວງບໍລິຄຳໄຊເຂົ້າຮ່ວມໂດຍທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຂົ້າຮ່ວມ. ເຂດຊາຍແດນນ້ຳອອນແທ່ງທຸຍ ເປັນໜຶ່ງໃນເຂດຊາຍແດນທີ່ສະທ້ອນໃຫ້ເຫັນຄວາມສຳພັນອັນແໜ້ນແຟ້ນລະຫວ່າງປະຊາຊົນສອງປະເທດ, ລະຫວ່າງສອງຝັ່ງເບື້ອງຊາຍພູຫຼວງຕາເວັນອອກ ແລະ ຕາເວັນຕົກ ໄດ້ດຳລົງຊີວິດດ້ວຍຄວາມສາມັກຄີ, ຊ່ວຍເຫຼືອເກື້ອກູນກັນ ແລະ ຮ່ວມມືກັນໃນການຮັກສາຄວາມສະຫງົບຕາມແນວຊາຍແດນ. ການເລືອກເຂດນີ້ເປັນສະຖານທີ່ຈັດກິດຈະກຳສຳຄັນ ຈຶ່ງມີຄວາມໝາຍຢ່າງຍິ່ງຕໍ່ການສືບຕໍ່ສາຍພົວພັນອັນດີງາມຂອງສອງຊາດ. ຈຸດເດັ່ນຂອງງານຄັ້ງນີ້ແມ່ນການທີ່ສອງກອງທັບໄດ້ຮ່ວມກັນຈັດກິດຈະກຳປູກຕົ້ນໄມ້ມິດຕະພາບຊາຍແດນລາວ-ຫວຽດນາມ ຈຸດຫຼັກໝາຍເລກທີ 460, ວາງສີລາລຶກໂຄງການກໍ່ສ້າງອາຄານ ແລະ ສິ່ງເອື້ອອຳນວຍ ຈຸດປະສານງານທະຫານຊາຍແດນລາວ-ຫວຽດນາມ, ໄປຢ້ຽມຢາມ ແລະ ຊຸກຍູ້ສົ່ງເສີມການສຶກສາໂຮງຮຽນຢູ່ປະຖົມທົ່ງນາມູນ ບ້ານສົບເຕີງ, ພ້ອມມອບອຸປະກອນຕຳລາການຮຽນການສອນ, ມອບທຶນການສຶກສາ ແລະ ສິ່ງຈຳເປັນອື່ນໆໃຫ້ແກ່ນັກຮຽນ, ຄູອາຈານ, ສ້າງເງື່ອນໄຂການຮຽນການສອນໃຫ້ດີຂຶ້ນ ແລະ ກຳລັງໃຈໃຫ້ແກ່ເຍົາວະຊົນຕາມແນວຊາຍແດນໄດ້ສືບຕໍ່ສຶກສາຮ່ຳຮຽນ. ຄຽງຄູ່ກັນນັ້ນ, ສອງກອງທັບຍັງໄດ້ເອົາໃຈໃສ່ວຽກງານສາທາລະນະສຸກ, ເຊິ່ງທີມແພດທະຫານຂອງສອງປະເທດໄດ້ຈັດກິດຈະກຳກວດສຸຂະພາບ, ປິ່ນປົວພະຍາດບໍ່ເສຍຄ່າ ແລະ ໃຫ້ຄຳປຶກສາກ່ຽວກັບການຮັກສາສຸຂະພາບແກ່ປະຊາຊົນ, ພ້ອມມອບເຄື່ອງມືການແພດ, ອຸປະກອນການແພດ ແລະ ສິ່ງຂອງຈຳເປັນໃຫ້ແກ່ສຸກສາລາບ້ານສົບເຕີງ ເພື່ອຊ່ວຍຍົກລະດັບຄຸນນະພາບການບໍລິການ, ມອບລົດຈັກໃຫ້ສາມຕາແສງ ເມືອງໄຊຈຳພອນ, ມອບງົວໃຫ້ແກ່ປະຊາຊົນເພື່ອນຳໄປຂະຫຍາຍພັນຈຳນວນ 50 ໂຕ ໃນສາມບ້ານເປົ້າໝາຍ ເພື່ອໃຫ້ປະຊາຊົນໄດ້ຮັບການພັດທະນາ ແລະ ເຮັດໃຫ້ປະຊາຊົນມີຄວາມຢູ່ດີກິນດີ.